ສອບຖາມເລື່ອງແບບວ່າ ຊິໄຫວບໍ່ວ່າຊັ້ນ ພີ່ນ້ອງເອີຍເນາະ ຊິມີຜູ້ສົມທົບນຳບໍ່ເນາະ ຖ້າຊິເຮັດ. ໂອ້ ເສຍດາຍຕົ້ນກ້ວຍເດ້ເນາະ. ຕ້ອງໄດ້ໃຫ້ລົດປາດອັນນັ້ນລົງມາອີກເນາະ. ໂດຍ ຕ້ອງປາດ ຕ້ອງຖົມໝ່ອງນີ້. ອັນນີ້ມັນເປັນຫຼຸມໂບມບໍ່? ບໍ່. ເປັນຂຸມໂບມບໍ່ແຕ່ກ່ອນ? ແຕ່ກ່ອນມັນເປັນແບບນີ້ແຫຼະ ບໍ່ໄດ້ຂຸມໂບມນະ. ມັນຄ້າຍໆແບບທາງນ້ຳເນາະ ແຕ່ກ່ອນເນາະ. ໂດຍ. ນ້ຳໄຫຼລົງມານີ້ພີ່ນ້ອງເອີຍ. ອັນນັ້ນເປັນສວນເຈົ້າບໍ່ ທາງເທິງພຸ້ນກະ? ໂດຍ. ໂອ້ ຄືບໍ່ເຮັດຢູ່ເທິງພຸ້ນ ມັນຈັ່ງດຽວເຫັນສະຫວາດສະເຫວີຍເລີຍ ແບບວ່າ ເອົ້າ ງາມເດ້ ມັນນ້ຳກໍບໍ່ຖ້ວມຢູ່ເດ້ຫາເນາະ. ຢູ່ເຮັດຢູ່ໝ່ອງກົກຜັກຂີ້ເຫຼັກຫາ ເກົ້າຕົ້ນກໍພໍດີພໍດີ ເອົາ 6 ຄູນ 8 ຫຼືວ່າ 6 ຄູນ 9 ກໍງາມເນາະ ເປັນຊົງໂມເດີນ ປິ່ນອອກໜ້າ. ແຕ່ວ່າເຮົາຕ້ອງເຮັດເຮືອນນີ້ ຕ້ອງຫຍັບເຂົ້າໃຫ້ມັນວິດເສົາ ອັນສາຍໄຟເດີນ້ອງເດີ. ໂດຍ. ບອກເພິ່ນໃຫ້ປັບດິນ ໃຫ້ປັບເຂົ້າໄປຮອດພຸ້ນແຫຼະ. ເອີ້ນພໍ່ ເອີ້ນເພິ່ນພໍ່ກໍໄດ້ເນາະ. ໂດຍ. ເອົາ ອັນເວົ້າເຖິງເພິ່ນຢູ່ ຂອບພະຄຸນເພິ່ນແດ່ ເຮັດຜັນເຈົ້າເປັນຈິງ. ຂໍຂອບຄຸນທ່ານພໍ່ ຕັ້ງໃຈ ຕັ້ງໃຈເນາະ. ຂອບໃຈພໍ່ຫຼາຍໆເດີ ທີ່ອີ່ຕົນຊ່ອຍລູກ ຮັກແພງລູກ ທີ່ຊ່ອຍສົມທົບເສົາມາໃຫ້. ໂດຍ. ຕ້ອງຂອບໃຈເພິ່ນຫຼາຍໆ ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໃຫ້ລວຍ. ແຕ່ດີທີ່ສຸດຄືໃຫ້ເພິ່ນສຸຂະພາບແຂງແຮງ. ໂດຍ ແມ່ນແຫຼະເນາະ ແມ່ນແຫຼະ. ພີ່ນ້ອງເອີຍເນາະ ເອົ້າ ບໍ່ໄດ້ມີໂອກາດໄດ້ສຳພາດນ້ອງເພິ່ນເປັນເວລາດົນນານ. ລ່າສຸດນີ້ເຫັນຕັ້ງແຕ່ປອກອັນວ່າຢາງໂບງພຸ້ນພີ່ນ້ອງເນາະ ຈົນລ່າສຸດນີ້ນ້ອງເພິ່ນຈັກມີຂ່າວຄາວດີໆອີ່ຫຍັງແດ່ພີ່ນ້ອງເນາະ. ເອົາ ສະບາຍດີນ້ອງ. ສະບາຍດີ ທາງສາວກອງມີເນາະ. ມີຊື່ຫຼິ້ນບໍ່? ຊື່ຫຼິ້ນ ຊື່ແບບເອີ້ນເຈົ້າແບບ ເອີ້ນແບບທຳແບບງ່າຍໆ ຊື່ມີບໍ່? ບໍ່ມີ. ມີແຕ່ກອງມີລະ. ພີ່ນ້ອງເອີຍເນາະ ເອົາ ພີ່ນ້ອງເນາະ ທັກທາຍສະບາຍດີ. ເຫັນວ່າໄປຫວຽດມາ. ໂດຍ ໄປຫວຽດມາ. ໄດ້ຫຍັງ ໄດ້ຫຍັງແດ່ມາ? ຊື້ກຸ້ງ. ໄດ້ກຸ້ງ. ໂອ້ ໄດ້ກິນກຸ້ງ ອັນອາຫານທະເລຈາກຫວຽດຕົວະ ຊະມື້ນີ້ເນາະ. ເພິ່ນພາກັນກິນຫຍັງຫັ້ນນະ? ກິນກຸ້ງ ກິນຫອຍ. ອໍ ພີ່ນ້ອງເນາະ. ໄປກັບໃຜ? ໂອ້ ໄປກັບລຸງເຮີມສອງຄົນ ເພິ່ນພາທົວມື້ນີ້. ເອີຍເນາະ ເອົາ ທາງອ້າຍກະ ກໍມາສະແດງຄວາມດີໃຈນຳພີ່ນ້ອງເອີຍເນາະ. ໂດຍ. ຈົນລ່າສຸດນີ້ຄືວ່າເຫັນທາງບ່າວບຸນສາລະວັນເພິ່ນໄດ້ສອບຖາມທາງບ່າວຈັນ ແລະກະທາງອັນພະອາຈານພີ່ນ້ອງເອີຍເນາະ ຈາກຝັ່ງໄທ ປຶກສາຫາລືກັນເລື່ອງແບບເຮືອນ ຫຼືວ່າຊິເອົາເຮືອນແບບໃດວ່າຊັ້ນພີ່ນ້ອງເອີຍເນາະ. ເຫັນທາງນ້ອງວ່າຢາກໄດ້ເຮືອນອັນນ່າ ເຮືອນດິນບໍ່? ທີນີ້ທາງພະອາຈານເພິ່ນກໍເລີຍວ່າ ເອົາຕາມໃຈນ້ອງເພິ່ນຊະວ່າຊັ້ນພີ່ນ້ອງເອີຍເນາະ. ມີແບບແລ້ວບໍ່? ເພິ່ນເອົາໃຫ້ເບິ່ງແບບແລ້ວບໍ່? ຍັງຢູ່. ສະຫຼຸບແລ້ວເປັນເຮືອນດິນເນາະ. ຊິເຮັດໝ່ອງໃດບັດນີ້? ຊິເຮັດໝ່ອງໃດ? ໝ່ອງຊຸມອ້າຍຈອດລົດນີ້ບໍ່? ເລີຍອັນພາກຕົ້ນມ່ວງໄປນະ. ໂດຍ. ອໍ ຕ້ອງລົມເລື່ອງປັບລົງປັບດິນກ່ອນເດ້ຊັ້ນນີ້ເນາະ ກ່ອນຊິໄດ້. ຈັ່ງຊັ້ນຕ້ອງຖາມເລື່ອງອັນວ່າຜູ້ປັບກ່ອນເນາະ ວ່າຊິເບິດເທົ່າໃດ. ອັນນີ້ກະຈັກວ່າຫຼາຍລ້ານເຕີບບໍ່ຈັກ. ບໍ່ ມັນຄິດດິນມັນກະພຽງຢູ່ເດ້ເນາະ. ມັນກະຊົງຊິບໍ່ເບິດຫຼາຍປານໃດດອກ. ໂອ້ ປາກ້ວຍຫັ້ນເຮັດອີ່ໄດ້ສະບາດນີ້ ມັນເສຍດາຍເດ້. ກົ່ນເດີ ກົ່ນໃຫ້ອ້າຍເດີ. ໂດຍ. ເນາະ ພາກັນກົ່ນເດີຊະເດີພີ່ນ້ອງເນາະ. ໃຜເມືອກະເອົາຢາຍໃຫ້ ເພື່ອເມືອປູກເນາະ. ໂດຍ. ມັນດີກວ່າຖິ້ມຊື່ໆໄດ໋ຫັ້ນພີ່ນ້ອງ. ເປັນກ້ວຍຫຍັງກໍເຈົ້າເວົ້ານະ? ກ້ວຍອັນນີ້ບໍ່? ນີ້ ບໍ່ແມ່ນ ກ້ວຍຫອມ. ບໍ່ແມ່ນກ້ວຍອັນນີ້ບໍ່? ບໍ່ແມ່ນ. ກ້ວຍແບບໃດຊະເນາະ? ກ້ວຍແບບນີ້ເລີຍ. ອໍ ແບບນີ້. ອໍ ກ້ວຍຫອມພີ່ນ້ອງເອີຍ. ກ້ວຍ ໂອ້ ແຊບເດ້ກ້ວຍນີ້ກະເນາະ. ແຖວບ້ານອ້າຍບໍ່ຄ່ອຍມີເນາະ ມີແຕ່ແບບນີ້ ແລ້ວກະແບບນີ້ບ້ານອ້າຍເນາະ. ຖ້າມື້ເພິ່ນຊິມາ ເຮົາຈັ່ງພາກັນກົ່ນເນາະ. ກົ່ນ ໃຜເມືອກະເອົາເມືອປູກເນາະ ມັນຈັ່ງອອກແມ່ແຜ່ລູກເນາະ. ໂດຍ. ພີ່ນ້ອງເອີຍ ເຮັດປິ່ນໜ້າອອກທາງ ອະນາຄົດເປີດຮ້ານຄ້າ. ໂດຍ. ໂອ້ ພີ່ນ້ອງເນາະ ເອົາ ດີໃຈ ດີໃຈນຳເດີເນາະ. ໃນທີ່ສຸດກະ ມີຜູ້ໃຫຍ່ໃຈດີມອງເຫັນທາງນ້ອງເພິ່ນ ພີ່ນ້ອງເນາະ ກະລຸ້ນເບິ່ງວ່າຊິໄດ້ຫຍັງກ່ອນເນາະ. ເອົາ ພີ່ນ້ອງເອີຍເນາະ ກະຕ້ອງຂໍຂອບພະຄຸນທາງພະອາຈານຈາກຝັ່ງໄທເນາະ ເພິ່ນກະສານຝັນນ້ອງເພິ່ນວ່າຊັ້ນຊະ. ກະຊິບໍ່ໃຫ້ລູກໃຫ້ຜົວເຮັດເລີຍບໍ່ ເຮືອນຊານ? ເອົ້າ ຕົວເອງເຮັດງາມໝົດແລ້ວ ກະຜົວກະບໍ່ໄດ້ເຮັດແລ້ວ. ໂອ້ຍ ໄດ້ເຮືອນກ່ອນລະ. ມັນຈັ່ງສະບາຍເນາະ. ໂດຍ ມັນຈັ່ງເອົາລູກເອົາຜົວ ກະສົມມຸດວ່າເຮົາບໍ່ຢາກເມືອພຸ້ນ ກະໃຫ້ເພິ່ນມາພີ້ເນາະ. ກະສ້າງຮ້ານຄ້າຮ້ານຂາຍເນາະ. ໂດຍ ພີ່ນ້ອງເນາະ ດີໃຈ ດີໃຈນຳເດີຊະເດີເນາະ. ໂດຍ ບໍ່ມີຫຍັງມາຕ້ອນຊ່ຳໃດນີ້ ວ່າຊິມາຫາກິນກຸ້ງນຳຢູ່. ເບິດລະ. ເຂົາກິນແລ້ວ. ໂອ້ຍ ຊື້ກຸ້ງມາພໍດີ ບໍ່ພໍຮອດຄະນາທ້ອງບ່າວລຸງເຮີມຊ່ຳດອກຊ່ຳນະເນາະ. ສະເພາະລາວຊິມຊື້ກໍເບິດເປັນໂລແລ້ວລຸງເຮີມນະ ພີ່ນ້ອງເອີຍ. ເປັນຈັ່ງໃດຊະ ເສດຖະກິດ ອັນນັ້ນແມ່ນທຸລະກິດຮົ້ວສວນເຮົາເນາະ ອອກແລ້ວບໍ່ ອັນເຈົ້າປູກ? ອອກແລ້ວ. ງາມເດ້ເນາະ ຝົນຕົກຮຳເນາະ. ໂດຍ ງາມ. ບໍ່ໄດ້ໄປຢ້ຽມເບິ່ງເລີຍພີ່ນ້ອງ ໄປຕັ້ງແຕ່ເພິ່ນນັ້ນນະ ປູກມັນພຸ້ນເນາະ. ງາມແລ້ວ ເພາະວ່າຫຼັງຈາກປູກແລ້ວກໍຝົນຮວຍເລີຍເນາະ ຝົນຮຳເລີຍ. ເຮັດອີ່ຫຍັງຕໍ່ບາດນີ້ ອັນນັ້ນ ອັນແບບຂັ້ນຕອນຕໍ່ໄປ? ຍັງເສຍຫຍ້າມັນ. ຫຍ້າມັນ. ໂດຍ ຄັນແລ້ວຫຍ້າມັນ ແລ້ວກະຍັງຊິເຮັດໃບຕອງກ້ວຍ. ໄປສ້ອມ ໄປສ້ອມ. ໂດຍ. ອໍ ເພາະວ່າເຫັນ ແຕ່ວ່າຍັງວ່າຊິໄຖໄຮ່ອີກ. ໂອ້ ໄຖໄຮ່. ໂດຍ. ເອົ້າ ໄຖໄຮ່ ແບບເຮົາຕ້ອງໄຖບໍ່ຊະ ໄຮ່ນີ້? ບໍ່ໄດ້ ເພາະວ່າເຮົາບໍ່ໄດ້ຖາງເດ້. ອໍ ຕ້ອງຫຼຸດໃໝ່ ຕ້ອງໄຖໃໝ່. ເອີ ຕ້ອງໄຖໃໝ່ ເພາະວ່າໄຖຫຍ້າລົກ ໄຮ່ລົກ ໄຮ່ລົກ ໄຮ່ມັນລົກໂພດ. ໂດຍ. ເອີ ຄືວ່າເຫັນທາງແຖວລຸງເຮີມເພິ່ນ ອັນນັ້ນບໍ່ ເພິ່ນມີງົບບໍ່? ໂດຍ. ງົບປັບສວນບໍ່ ປັບດິນ? ໂດຍ. ໂອ້ ເທົ່າໃດ ເຈົ້າເຄີຍໄຖແຕ່ເກົ່າ? ຈັກ ຍັງບໍ່ໄດ້ຖາມເຂົາວ່າ ແຕ່ເກົ່າຄັນເປັນປ່າຫັ້ນ ມັນກວ້າງ ເບິ່ງລຸງເຮົາໄຖໄຮ່ລົກຄືກັນ. 13 ລ້ານ. ແຕ່ວ່າລາວກວ້າງ ແລ້ວມັນກວ້າງອັນນັ້ນເນາະ. ໂດຍ. ຂອງເຈົ້າໄດ້ກະວ່າຊ່ຳໃດຂອງລາວ? ປະມານເຄິ່ງໜຶ່ງບໍ່? ປະມານ 5-6 ລ້ານໜ້າຊິໄດ້ບໍ່? ປະມານ 7-8 ລ້ານຊ່ຳນັ້ນແຫຼະ. ມັນຊິເປັນຕາໄດ້ກິນເຂົ້າຮອດ 7-8 ລ້ານຢູ່ບໍ່? ມີເງິນຮອດ 7-8 ລ້ານໄປຊື້ເຂົ້າມາໄວ້ບໍ່ດີກວ່າວະ? ວ່າຊິປູກກ້ວຍນຳ. ລົງທຶນຫຼາຍເນາະ. ເອີ ໂອ້ ເງິນ 7-8 ລ້ານຄູ່ມື້ນີ້ນີ້ ໂອ້ ພີ່ນ້ອງເອີຍເນາະ ຖ້າວ່າມີເງິນ 7-8 ລ້ານໄປຊື້ເຂົ້າເປັນກະເປົາມາໄວ້ນີ້ ໂອ້ ຫຼາຍເດ້ເນາະ. ແຕ່ວ່າເຮົາຊິປະກໍປະບໍ່ໄດ້ເນາະ. ປະບໍ່ໄດ້ ດິນເຮົາຕ້ອງຮັກສາ. ມັນຕ້ອງໄດ້ເຮັດຄູ່ປີ ຖ້າປະປີໜຶ່ງນະ ມັນກໍຊິເປັນນາເຮື້ອເນາະ ເປັນໄຮ່ເຮື້ອ ມັນບໍ່ງາມວ່າຊັ້ນຊະເນາະ. ເອົາ ເພິ່ນມີງົບໃຫ້ແລ້ວກະໄປລອງເບິ່ງເນາະ ໄປປັບໄປແປງເບິ່ງ ພີ່ນ້ອງ ມັນຈັ່ງງາມ. ຖ້າບໍ່ງາມກະອາໄສນຳກ້ວຍຫັ້ນ. ໂອ້ຍ ພີ່ນ້ອງເອີຍເນາະ. ເອົາ ດຽວທາງບ່າວຈັນແວະໄປເບິ່ງໄປຊົມແຖວສີດອກແຄກ່ອນເນາະ. ທາງນ້ອງກອງມີກະລຸ້ນເບິ່ງວ່າຊິແບບເຮືອນແບບໃດ. ຈັກຕົ້ນກໍເພິ່ນວ່າ? ເກົ້າຕົ້ນ. ເກົ້າຕົ້ນ. ເຮີ້ຍ ເກົ້າຕົ້ນ. ເຮີ້ຍ ເຮືອນເກົ້າຕົ້ນ ຊົງເກົ້າຕົ້ນນີ້ ຖ້າຊິເຮັດໂມເດີນກະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ມັນຕ້ອງ 12 ຖ້າເຮັດຊົງໂມເດີນ. ເພິ່ນຊິເຮັດແບບໃດ? ເອົາ ອັນນີ້ກໍຍັງບໍ່ຮູ້ເນາະ. ແລ້ວແຕ່ທາງບ່າວບຸນເພິ່ນເນາະ. ແບບໃດກະງາມເບິດເນາະ. ງາມ ງາມ ຊິເຮັດຈັກຫ້ອງ? ຄາດວ່າເຮັດໃຫ້ລູກສາວລູກຊາຍ ວາງແຜນອະນາຄົດໃຫ້ກ່ອນເລີຍພີ່ນ້ອງເອີຍເນາະ. ກະຊິປະມານຈັກຫ້ອງນີ້ແຫຼະເນາະ ຫ້ອງໜຶ່ງເນາະ ຫ້ອງນອນ ໜຶ່ງຫ້ອງນອນ ໜຶ່ງຫ້ອງນ້ຳ. ມັນກໍຕ້ອງມີອັນ ມີຫ້ອງ ມີເຮືອນ. ໂອ້ ພີ່ນ້ອງເອີຍເນາະ ເພິ່ນຊິເຮັດມຸງນັ້ນ ເພິ່ນວ່າ ພາໄປເບິ່ງແດ່ໜ້ອຍໜຶ່ງຊະເນາະ. ໄປເບິ່ງຢູ່ຫັ້ນພີ່ນ້ອງເນາະ. ບໍ່ໄດ້ສອບຖາມ ຫຼືວ່າສຳພາດນ້ອງກອງມີແຕ່ດົນເດ້ພີ່ນ້ອງເອີຍເນາະ. ລ່າສຸດນີ້ເພິ່ນມີຂ່າວ ຂ່າວດີໆເນາະ ມີທາງຜູ້ໃຫຍ່ໃຈດີຈາກຝັ່ງໄທເນາະ ທາງພະອາຈານເພິ່ນກະຕິດຕໍ່ຫາທາງພະອາຈານຢູ່ເນາະ ສອບຖາມຄືກັນເນາະ. ສອບຖາມເລື່ອງແບບວ່າ ຊິໄຫວບໍ່ວ່າຊັ້ນພີ່ນ້ອງເອີຍເນາະ ຊິມີຜູ້ສົມທົບນຳບໍ່ເນາະ ຖ້າຊິເຮັດ. ໂອ້ ເສຍດາຍຕົ້ນກ້ວຍເດ້ເນາະ. ຕ້ອງໄດ້ໃຫ້ລົດປາດອັນນັ້ນລົງມາອີກເນາະ. ໂດຍ ຕ້ອງປາດ ຕ້ອງຖົມໝ່ອງນີ້. ອັນນີ້ມັນເປັນຫຼຸມໂບມບໍ່? ເປັນຂຸມໂບມບໍ່ແຕ່ກ່ອນ? ແຕ່ກ່ອນມັນເປັນແບບນີ້ແຫຼະ ບໍ່ໄດ້ຂຸມໂບມນະ. ເອີ ມັນຄ້າຍໆແບບທາງນ້ຳເນາະ ແຕ່ກ່ອນເນາະ. ໂດຍ. ນ້ຳໄຫຼລົງມານີ້ພີ່ນ້ອງເອີຍ. ອັນນັ້ນເປັນສວນເຈົ້າບໍ່ ທາງເທິງພຸ້ນກະ? ໂດຍ. ໂອ້ ຄືບໍ່ເຮັດຢູ່ເທິງພຸ້ນ ມັນຈັ່ງດຽວເຫັນສະຫວາດສະເຫວີຍເລີຍ ແບບວ່າ ເອົ້າ ງາມເດ້ ມັນນ້ຳກໍບໍ່ຖ້ວມເດ້ຫາເນາະ ຢູ່ເຮັດຢູ່ໝ່ອງກົກຜັກຂີ້ເຫຼັກຫາ ຢ້ານເສຍດາຍຕົ້ນມັນ. ມັນສູງໂພດ. ສູງໂພດ ຢ້ານຂັບລົດຂຶ້ນບໍ່ໄຫວ. ເອີ ເອົາຄວາມມັກບໍ່ຄືກັນພີ່ນ້ອງເນາະ ມີແຕ່ເອົາໝ່ອງນີ້ແຫຼະຊັ້ນເນາະ. ໂດຍ. ນີ້ປັບໝ່ອງນີ້ກໍໄດ້ແລ້ວ ໃຫ້ເຈີນຊິມຸງເຮືອນນີ້ ຊິມຸງນີ້ເນາະ ເຮືອນເນາະ. ໂດຍ. ຊິຢູ່ລະດັບນີ້ ແລ້ວກໍອະນາຄົດນ້ອງເພິ່ນມີເງິນມີຄຳກໍເຮັດເກາະຮ້ານອອກໄປພຸ້ນເນາະ ຂາຍລິມທາງ. ແຕ່ວ່າບັນຫາຫຼັກນີ້ກໍໄຟເນາະ. ໂດຍ. ຊິເຮັດເຮືອນນີ້ຕ້ອງໄຟເດ້ພີ່ນ້ອງເອີຍ. ຈັ່ງໃດຊິເໝົາຊ່າງຫວຽດເນາະ ມັກຢູ່ບໍ່ຊ່າງຫວຽດ? ມັກ. ບໍ່ແມ່ນມັກຜູ້ເວົ້າຫວຽດເດ້ ຊ່າງຫວຽດເນາະ. ເອີ ຊ່າງຫວຽດກໍເຮັດຄັກຄືກັນເນາະ ໄວເພິ່ນເຮັດງາມ. ໄວເລີຍ. ແມ່ນ ໄວ ແລ້ວກະຟືນໄຟຢູ່ນຳເພິ່ນເບິດຫັ້ນນະ ເຮົາບໍ່ໄດ້ສົນນຳເພິ່ນພີ່ນ້ອງ ເພິ່ນເໝົາ. ຟືນໄຟ ຂອງກິນຫຍັງນຳເພິ່ນໝົດ. ບໍ່ໄດ້ກ່ຽວນຳເຮົາເດ້. ຖ້າອັນຊ່າງລາວເຮົານີ້ ຫ້ວຍເນາະ. ໂດຍ. ກິນນຳເຮົາ ຢູ່ນຳເຮົາ ພີ່ນ້ອງ. ເອີ ດີຢ່າງຢູ່ເນາະ ທາງອັນນີ້ກໍໄດ້ ກະເອົາຕິດຕາມເບິ່ງເນາະ ຍັງມີງົບແຕ່ເພິ່ນໄປສັ່ງແລ້ວເນາະ ທາງບ່າວບຸນເພິ່ນເນາະ. ໂດຍ. ສັ່ງເສົາຮຽບຮ້ອຍແລ້ວເນາະ ເກົ້າຕົ້ນ ເກົ້າຕົ້ນກະ ພີ່ນ້ອງເອີຍ ຊົງເກົ້າຕົ້ນນີ້ ຊົງເກົ້າຕົ້ນນີ້ມີແຕ່ເຮັດຊົງທຳມະດາບ້ານເຮົານີ້ ຖ້າເປັນຊົງໂມເດີນນີ້ ມັນກະຢາກຈໍ້ໜ້ອຍໜຶ່ງ ມີແຕ່ເຮົາຍື່ນເອົາເນາະ ໄດ້ຢູ່ຄືກັນ ງາມຄືກັນພີ່ນ້ອງເອີຍ ບໍ່ພໍເວົ້າໄປດອກ. ເອີ ເກົ້າຕົ້ນກະພໍດີພໍດີ ເອົາ 6 ຄູນ 8 ຫຼືວ່າ 6 ຄູນ 9 ກະງາມເນາະ ເປັນຊົງໂມເດີນ ປິ່ນອອກໜ້າ ແຕ່ວ່າເຮົາຕ້ອງເຮັດເຮືອນນີ້ ຕ້ອງຫຍັບເຂົ້າໃຫ້ມັນວິດເສົາ ອັນສາຍໄຟເດີນ້ອງເດີ. ໂດຍ. ບອກເພິ່ນໃຫ້ປັບດິນ ໃຫ້ປັບເຂົ້າໄປຮອດພຸ້ນແຫຼະເນາະ ແມ່ນເບິດແລ້ວນີ້ ແລ່ນຕໍ່ກ້ວຍແລ້ວນີ້ພີ່ນ້ອງເອີຍ. ເອີ ກ້ວຍຫອມເນາະ ພໍດີແຫຼະ ໃກ້ຊິຮອດຍາມຝົນແລ້ວ ກົນໂລດ ພາກັນກົນໄວ້ກ່ອນຊິເອົາລົດມາໄຖເນາະ. ຢາກໄດ້ຢູ່ພີ່ນ້ອງ ເອົາມາປູກ ເພາະວ່າແຖວບ້ານເຮົາມັນຢາກດັບເບິດເດ້ ບໍ່ຢາກມີເດ້ພີ່ນ້ອງເອີຍເນາະ ບໍ່ຄ່ອຍມີກ້ວຍອ້ອຍແຖວນີ້ເນາະ. ຊິໄດ້ຢູ່ນຳພໍ່ຕະຫຼອດໄປແລ້ວບາດນີ້ພີ່ນ້ອງເອີຍເນາະ ບໍ່ໄດ້ໄປທາງອື່ນແລ້ວ ສາວກອງມີເຮົາ. ເອີ ສອນຢູ່ນີ້ແລ້ວ. ເປັນຜູ້ລ້ຽງແມ່ເລີຍຊະເນາະ. ໂດຍ. ເປັນຜູ້ລ້ຽງພໍ່ລ້ຽງແມ່ເລີຍ ກະ ແຕ່ວ່າ ແຕ່ທາງບ້ານອ້າຍເພິ່ນນັ້ນປົກກະຕິເດ້ ຖ້າຜູ້ຍິງນີ້ລ້ຽງແມ່ປົກກະຕິເລີຍ. ເຄີຍເຫັນຢູ່. ໄທຄືກັນ. ແມ່ນ ຕ້ອງຜູ້ຍິງ ຜູ້ຍິງລູກຫຼ້າ ຫຼືວ່າຜູ້ຍິງລູກສຸດທ້ອງກໍໄດ້ເນາະ ຜູ້ໃດກໍໄດ້ ແບບມີຄວາມພ້ອມຢາກຢູ່ນຳແມ່ຫັ້ນນະເນາະ. ຄືບ່າວຈັນເອງນີ້ກໍນ້ອງສາວ ເມຍບ່າວບຸນສາລະວັນນີ້ ນ້ອງສາວກະລ້ຽງພໍ່ລ້ຽງແມ່ຄືກັນ. ຢູ່ນຳພໍ່ນຳແມ່ເນາະ. ຮຽນ ບ່າວຈັນນີ້ມາຢູ່ ໄປຢູ່ນຳເມຍບໍ່? ແມ່ນ ຢູ່ນຳເມຍ ຢູ່ແບບໄປສ້າງເອງ ອັນນີ້ບໍ່ໄດ້ຢູ່ນຳພໍ່ເຖົ້າແມ່ເຖົ້າ. ໂດຍ. ແບບເຮົາໄປຊື້ດິນເນາະ ຊື້ດິນຊື້ເຮືອນ ຍ້ອນໄປເຮັດວຽກຢູ່ຝັ່ງໄທເນາະ ທີ່ວ່າເຮັດໄດ້ເງິນໄດ້ຄຳ ພໍໄດ້ເຮືອນໄດ້ຊານມາກໍໄດ້ເນາະ. ອັນນີ້ກໍຕ້ອງຂໍຂອບພະຄຸນທາງຝັ່ງໄທພີ່ນ້ອງເອີຍ ທີ່ໃຫ້ທາງບ່າວຈັນມີບ້ານມີເຮືອນມີຊານເນາະ. ໂດຍ. ມີຄອບຄົວຢູ່ ຖ້າບໍ່ມີຝັ່ງໄທກໍຈັກຊິເປັນແນວໃດແລ້ວ ວ່າຊັ້ນຊະເນາະ. ແລະນີ້ກໍຜູ້ໃຫຍ່ຈາກຝັ່ງໄທອີກເນາະ ທີ່ຈະຊ່ອຍເຈົ້ານີ້ກໍໄດ້ເນາະ. ໂດຍ. ເພິ່ນຝາກມາ. ຂອບໃຈລາວຫຼາຍໆ ເພາະວ່າເຮັດຄວາມຝັນຂອງລູກໃຫ້ເປັນຈິງ. ເອີ ເນາະ. ດີໃຈ ແຕ່ບິດລາວໂທມາວ່າຊິສົມທົບເສົາໃຫ້ລາວວ່າ. ອໍ ສົມທົບເສົາ. ໂດຍ. ເນາະ ແຕ່ກ່ອນເພິ່ນວ່າຊິສົມ ນ້ອງກໍດີໃຈຫຼາຍ. ເອີ ເນາະ ເອົາ ມີຫຍັງຢາກບອກເພິ່ນຜ່ານຊ່ອງຂອງອ້າຍບໍ່ເນາະ? ເພິ່ນຮູ້ສຶກວ່າທາງຜູ້ໃຫຍ່ນີ້ເພິ່ນເປັນທາງພະອາຈານເນາະ ເປັນພະອາຈານ. ບິດນ້ອງກໍບໍ່ຮູ້ໃດ. ເອີ ວັນນີ້ລາວເອີ້ນວ່າລູກ ກໍເລີຍເອີ້ນລາວວ່າພໍ່. ເອີ ເອີ້ນພໍ່ ເອີ້ນເພິ່ນພໍ່ກໍໄດ້ເນາະ. ໂດຍ. ເອີ ເອົາ ອັນເວົ້າເຖິງເພິ່ນຢູ່ ຂອບພະຄຸນເພິ່ນແດ່ ເຮັດຜັນເຈົ້າເປັນຈິງ. ຂໍຂອບຄຸນທ່ານພໍ່. ຕັ້ງໃຈ ຕັ້ງໃຈເນາະ. ຂອບໃຈພໍ່ຫຼາຍໆເດີ ທີ່ອີ່ຕົນຊ່ອຍລູກ ຮັກແພງລູກ ທີ່ຊ່ອຍສົມທົບເສົາມາໃຫ້. ໂດຍ. ຕ້ອງຂອບໃຈເພິ່ນຫຼາຍໆ ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໃຫ້ລວຍ. ແຕ່ດີທີ່ສຸດຄືໃຫ້ເພິ່ນສຸຂະພາບແຂງແຮງ. ໂດຍ ແມ່ນແຫຼະເນາະ ແມ່ນແຫຼະພີ່ນ້ອງເອີຍເນາະ ກະ ໃຈເພິ່ນຫຼາຍໆ. ແຕ່ວ່າເຮົາໃຊ້ຄຳວ່າຂອບໃຈນີ້ ຢາກຜິດຈາກຝັ່ງໄທໜ້ອຍໜຶ່ງເນາະ. ໃຊ້ຄຳວ່າຂອບຄຸນ. ແມ່ນ ເພິ່ນເປັນຄົນໄທນີ້ ຄຳວ່າຂອບໃຈນີ້ມັນຄືຄົນທີ່ສ່ຳກັນເນາະ. ໂດຍ ຄົນທີ່ໃຫຍ່ສ່ຳກັບເພິ່ນ ເພິ່ນຂອບໃຈກັນເອງນັ້ນ. ເຮົາເຄີຍເວົ້າພາສາລາວ. ແຕ່ວ່າເຮົາເປັນຄົນລາວ. ຂອບຄຸນ ແຕ່ວ່າເຮົາເຄີຍເວົ້າພາສາລາວ. ແຕ່ກໍບໍ່ເປັນຫຍັງເນາະພີ່ນ້ອງເນາະ. ທາງພະອາຈານເພິ່ນຄືຊິບໍ່ໄດ້ຖືດອກພີ່ນ້ອງເອີຍເນາະ. ກະເປັນຄວາມຊິນເຄີຍ ທາງຝັ່ງເຮົານີ້ຄືແບບເທົ່າທຽມກັນເລີຍເນາະ. ແບບຄຳຂອບໃຈນີ້ຄືສຸດເທົ່ານັ້ນພີ່ນ້ອງເອີຍ. ແຕ່ວ່າຝັ່ງໄທນີ້ຊອບຂອບໃຈນີ້ຄືເພິ່ນໃຊ້ກັບຄົນສ່ຳກັນ. ເຮົາເປັນຜູ້ນ້ອຍ ເຮົາຂອບໃຈ ຂອບຄຸນຜູ້ໃຫຍ່ເນາະ. ເຮົາຕ້ອງຂອບຄຸນ. ຮຽນເດີມື້ໜ້າເດີ. ໂດຍ ໂດຍ. ເວົ້າເປັນບໍ່? ເວົ້າພາສາໄທໄດ້ບໍ່? ບໍ່ໄດ້. ເອົ້າ ວ່າເບິ່ງໂທລະທັດ ເບິ່ງນັ້ນຢູ່ ເບິ່ງຢູທູບອີ່ຫຍັງ. ແບບເຂົາເວົ້າຫັ້ນເຂົ້າໃຈໝົດ ແຕ່ເຮົາຢາກເວົ້າຍາກ. ເວົ້າຍາກ. ເນາະ. ຮ້ອງເພງໄດ້ ແຕ່ວ່າຮ້ອງເພງກໍເປັນເພງໄທນັ້ນ. ບໍ່ເປັນ. ບໍ່ຮ້ອງ ບໍ່ເຄີຍຮ້ອງບໍ່? ເອົ້າ ອັນອ້າຍເຈົ້າຄືບໍ່ຮ້ອງເກັ່ງແທ້? ອັນພໍ່ນ້ອງ ອັນນ້ອງອັນລຽງເພິ່ນເນາະ. ໂອ້ ຮ້ອງເພງມ່ວນວ່າຊັ້ນພີ່ນ້ອງເອີຍ. ຄືວ່າເຫັນທາງອາຈານເພິ່ນຊິໃຫ້ຮ້ອງເພງແຂ່ງກັນກັບໃຜນໍ? ພໍ່ນ້ອງລຽງກັບຈັກຜູ້ໃດອີກຜູ້ໜຶ່ງ ເພິ່ນວ່າຊິໃຫ້ອັນຮ້ອງປະຊັນສຽງເພງກັນວ່າຊັ້ນ. ຢູ່ບ້ານໃດ? ຢູ່ໃນບ້ານນຳຊຸມເຈົ້ານີ້ແຫຼະ. ຈັກຊິແມ່ນພໍ່ນ້ອງລຽງກັບຈັກຊິແມ່ນໃຜ? ນ້ອງລຽງບໍ່? ຮະ? ນ້ອງລຽງບໍ່? ແມ່ນບໍ່? ນ້ອງລຽງກັບພໍ່ຊິບໍ່? ເນາະ. ເອົາ ດຽວຕິດຕາມ ດຽວຕິດຕາມເບິ່ງທາງຊ່ອງບ່າວລາວເນາະ. ເພິ່ນວ່າເຫັນທາງຜູ້ໃຫຍ່ເພິ່ນໂທມາມື້ຄືນນີ້ວ່າ ລາວ ອັນພໍ່ນ້ອງລຽງຮ້ອງເພງມ່ວນ ດຽວເພິ່ນຊິເອົາລາງວັນໃຫ້ ແຕ່ວ່າໃຫ້ລາວນະຮ້ອງຄູ່ກັບຜູ້ໃດຜູ້ໜຶ່ງນີ້ແຫຼະ. ເນາະ. ໂອເຄຊະພີ່ນ້ອງເອີຍເນາະ. ມີແຕ່ດີໃຈນຳເດີ. ໂດຍ. ດີໃຈນຳຫຼາຍໆເນາະ. ຂໍໃຫ້ແລ້ວໄວໆເນາະ. ໂດຍ. ກ່ອນອື່ນນີ້ກໍຕ້ອງຫາງົບໂຕທີ່ປັບດິນກ່ອນເນາະ. ໂດຍ. ຫາງົບປັບດິນ ປັບໃຫ້ມັນພຽງ. ອັນນີ້ຊິເອົາອອກບໍ່? ບໍ່ ປະຮົ່ມ. ມັນຕ້ອງຮົ່ມໄດ໋ໂຕນີ້ເນາະ. ໂດຍ. ຮົ່ມໜ້າບ້ານ ແຕ່ວ່າຕົ້ນນີ້ອອກເນາະ. ໂດຍ ຕົ້ນນີ້ອອກ. ໂອເຄ. ໂອ້ຍ ປັບນີ້ໃຫ້ມັນເປັນຫຼ່ຽມ ພີ່ນ້ອງ ໃຫ້ເພິ່ນປາດລົງມາເນາະ ໃຫ້ມັນພຽງ ງາມ. ມີແຕ່ວ່ານ້ຳນີ້ໃຫ້ເພິ່ນໄປທາງອື່ນເນາະ ບໍ່ໃຫ້ເພິ່ນລົງມາພີ້. ໂດຍ. ມີແຕ່ເຮົາກີດອັນຕະຄອງນ້ຳໄປ ບໍ່ໃຫ້ມັນໄຫຼລົງມາຕາລ່າງເຮືອນ. ຊັ້ນດຽວເຮືອນເຈົ້າມຸ່ນເດ້ພີ່ນ້ອງເອີຍເນາະ ນ້ຳລົງມາແຕ່ພູພຸ້ນ. ໂທ້ ຄິດວ່າເຈົ້າຊິປຸກຢູ່ພຸ້ນ ບໍ່ແມ່ນເນາະ? ໃກ້ທາງດີເນາະ ມັນໃກ້ທາງແລ້ວກະເໝາະໃນການຄ້າຂາຍອະນາຄົດ ວ່າຊັ້ນຊະ ພີ່ນ້ອງເອີຍເນາະ. ກະເອົາ ດີອົກດີໃຈນຳ ຂອບພະຄຸນແທນນ້ອງກອງມີເນາະ. ນ້ອງກອງມີ ນ້ອງບຸນມີຈັກເນາະ ຄົນມີບຸນເດ້ນີ້ພີ່ນ້ອງເອີຍເນາະ ມີໂຊກມີບຸນເດ້ນີ້ເນາະ ມີຜູ້ໃຫຍ່ເພິ່ນຮັກແພງນີ້ພີ່ນ້ອງເອີຍເນາະ. ເອົາໆ ຊັ້ນເນາະ ມີແຕ່ຈົ່ງລຸໝັ່ນເນາະ. ໂດຍ. ຂະຫຍັນຮັກພໍ່ແມ່ເນາະ ກະດູແລເພິ່ນໃຫ້ດີພີ່ນ້ອງເອີຍເນາະ. ກະເປັນຄົນກະຕັນຍູເນາະ. ໂດຍ. ຮູ້ຄຸນພໍ່ແມ່ກະໄດ້ດິບໄດ້ດີຊີ້ແຫຼະພີ່ນ້ອງເອີຍເນາະ. ເອົາ ລຸ້ນກັນມື້ໜ້າເດີ ສະເດີ ຊິມາອັບເດດໃຫ້ພີ່ນ້ອງເບິ່ງຊົມໃໝ່. ໂດຍ. ມື້ນີ້ໄປປ່າກ່ອນ. ໂດຍ. ເນາະ ສະບາຍດີ. ສະບາຍດີ. ເນາະ ເອົາ ພີ່ນ້ອງກັນ ໜຶ້ງເຂົ້າໜຶ້ງນ້ຳແລ້ວບໍ່? ໜຶ້ງແລ້ວ. ມີໄປສັງ? ມື້ນີ້ກິນເຂົ້າເຢັນ. ກິນເຂົ້າເຢັນມື້ນີ້. ພີ່ນ້ອງເອີຍເນາະ ນ້ອງເພິ່ນເປັນຄົນມັກອັນລ້ຽງໝາເດີພີ່ນ້ອງເດີເນາະ. ໝາຫຼາຍນີ້ເຫັນບໍ່? ໝາກໍຫວງເຈົ້າຂອງຊ້ຳເນາະ. ໂອ້ຍ ບໍ່ເອົາເຈົ້າຂອງດອກພີ່ນ້ອງເອີຍ ໄປນຳຕະຫຼອດ. ໄປນຳກັນ. ໂອ້ ເນາະ ເປັນຄົນອັນມັກໝາ ມັກລ້ຽງໝາພີ່ນ້ອງເອີຍ. ເປັນຄົນແພງໝາ ນ້ອງເພິ່ນເປັນ ຖືວ່າໝາຕິດເນາະ. ກະຖືວ່າ ໂອ້ຍ ພີ່ນ້ອງເອີຍເນາະ ດີແຫຼະ ມີໝູມີໝາໄວ້ເຫົ່າຍາມຄ່ຳຄືນເນາະ ໄວ້ ໝານີ້ລ້ຽງໄດ້ຢູ່ບໍ່ຈັນພີ່ນ້ອງ ແຕ່ວ່າລ້ຽງແມວນີ້ບໍ່ໄດ້ເນາະ ເພາະວ່າຂົນມັນ ອ່ະ ກະເນາະ ກໍສະແດງຄວາມດີອົກດີໃຈນຳນ້ອງກອງມີ ທີ່ວ່າມີຜູ້ໃຫຍ່ໃຈດີ ພີ່ນ້ອງເອີຍເນາະ ເກື້ອກູນເນາະ ຮັກແພງນ້ອງເພິ່ນວ່າຊັ້ນຊະ ພີ່ນ້ອງເອີຍ. ກໍຂອບພະຄຸນຫຼາຍໆເດີເນາະ. ມື້ນີ້ທາງບ່າວຈັນກະບໍ່ໄດ້ມີສ່ວນສົມທົບໃດໆ ພີ່ນ້ອງເອີຍ ກະມາອັບເດດນຳໝູ່ນຳພວກນີ້ແຫຼະ ພີ່ນ້ອງເອີຍເນາະ. ກະຕິດຕາມຊີຣີນີ້ໄປຍາວໆເດີ ພີ່ນ້ອງເອີຍເນາະ. ກະມີສະຫຼັບປັບປ່ຽນເນາະ ໝູນວຽນກັນໄປວ່າຊັ້ນຊະ ພີ່ນ້ອງເອີຍເນາະ. ກະຂອບພະຄຸນຫຼາຍໆເນາະ. ເອົາ ທັກທາຍສະບາຍດີເດີພໍ່ແມ່ພີ່ນ້ອງກັນໝົດສູ່ຜູ້ສູ່ຄົນ ເຈີກັນໃໝ່ເນາະ ພີ່ນ້ອງເນາະ. ໂທ້ ດິນຕ້ອງໄດ້ປັບໃໝ່ ຖ້າເປັນບ່າວຈັນນີ້ ຫ້ອຍຂຶ້ນໄປປຸກຢູ່ເທິງພຸ້ນແຫຼະ ບ່າວຈັນ ພີ່ນ້ອງເອີຍເນາະ. ມັນສູງ ມັນສະອາດ ແລ້ວກະວິວງາມອີກ ພີ່ນ້ອງເອີຍເນາະ. ແຕ່ວ່າລາວວ່າມັນສູງໂພດເນາະ ເວລາມັນລຳບາກຕອນຂຶ້ນຕອນລົງວ່າຊັ້ນ ພີ່ນ້ອງເອີຍ. ກະເນາະ ປຸກເຮືອນຕາມໃຈຜູ້ຢູ່ ຕາມໃຈຜູ້ນອນ ພີ່ນ້ອງເອີຍເນາະ. ແຕ່ວ່າເລື່ອງງົບເລື່ອງປະມານນີ້ ຂຶ້ນຢູ່ກັບ FC ຜູ້ໃຫຍ່ໃຈດີເດີ ພີ່ນ້ອງເດີເນາະ. ກະເພິ່ນຊິເຮັດໃຫ້ແບບໃດ ພວກນ້ອງເພິ່ນກະເອົາໝົດວ່າຊັ້ນ ພີ່ນ້ອງເອີຍເນາະ. ກະເອົາ ສະແດງຄວາມດີໃຈນຳ. ມື້ນີ້ໄປແລ້ວ ພີ່ນ້ອງເອີຍ ສະບາຍດີ ສະຫວັດດີໝົດສູ່ຜູ້ສູ່ຄົນເນາະ. ໄປ ພີ່ນ້ອງເອີຍ.